ທາງນີ້ລາວບໍ່ຂາຍນີ້ ເຮົາເບິ່ງນີ້ ເຂົາວ່າທາງເທິງອີກ 5 ແມັດບໍ່ຂາຍບໍ່ ລາວວ່າ ຂາຍເບິດເລີຍ ລາວວ່າ. ກໍຍັງຫຼາຍຕິດິນເທິງ ເພາະວ່າ ເຂົາຢາກໄດ້ ສົງໄສວ່າເຂົາຄິດວ່າຄັນເບິດນີ້ ເພາະວ່າທາງເທິງຍັງກວ້າງເດ້ ປະມານ 40-50 ແຫຼະ ປະມານນັ້ນແຫຼະ. 40 ລ້ານ. ໂດມມາ ໂອ້ຍ ໂອ້ ເສືອ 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 ໂອ້ ເຫັນແທ້ ນີ້ເດ້ ຢູ່ນີ້ແຫຼະ ຢູ່ນີ້ແຫຼະ. ບໍ່ໄດ້ກອກ ເດີ ນີ້ ເອົາ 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 ເຮັດ ເຮັດ ມັນມອດແລ້ວພຸ້ນ. ເປັນໄງ ບໍ່ມີ ບໍ່ມີ ບໍ່ມີປາກຕົວນັ້ນເລີຍ. ຜູ້ບ່າວ ຜູ້ບ່າວໃຜລະບັດນີ້ ສີ່ຄົນ. ຜູ້ບ່າວຫານ ຜູ້ບ່າວໜອງຂຽວ ເຊືອກນີ້ນະ ເປື້ອນນີ້ຈະລຳຄວານບໍ່ໄດ້ ບໍ່ໄດ້. ໃສ່ທາງໃນ ຊິຕົກບໍ່ນັ້ນໃດ. ໂອ້ຍ ເນາະ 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 ຈະໄດ້ບັດນີ້ ເຖົ້າລາວເວົ້າຫຼືຍັງ? ຍັງ ແຕ່ວ່າຢາກມາເບິ່ງ. ຢາກມາເບິ່ງ. ໂດຍ. ແຕ່ເຂົາວ່າສົ່ງນ້ຳເກືອບໍ່? ໂດຍ. ເບິດແລ້ວບໍ່ ຫຼືຍັງນ້ຳເກືອ? ເບິດ ເບິດ ພໍດີຈຶ່ງອອກມາ. ໂດຍ. ມາເບິ່ງບ້ານແມ່ນ້ອງເອີຍ ກໍມາກຽມ ເຂົາເຈົ້າມາຕັ້ງເສົາເນາະ ນ້ອງກໍຢາກມາເບິ່ງ ວ່າຢາກເຫັນຄືກັນພີ່ນ້ອງເອີຍ. ໂດຍ. ຜູ້ ປາຕິໂທ ພີ່ນ້ອງເອີຍ ເປີດພາບມາ ຫຼືວ່າຕໍ່ຈາກ EP ທີ່ແລ້ວເນາະ ພີ່ນ້ອງເນາະ ເສົາກະສຳເລັດເສັດສິ້ນ ເຂົາເຈົ້າມາປ່ຽນແລ້ວພີ່ນ້ອງເອີຍ ຈາກ 30 ມາເປັນ 70 ແມັດພີ່ນ້ອງເນາະ. ຕອນນີ້ຊ່າງເພິ່ນກຳລັງແທກໜ້າເນາະ ໜ້າດິນ ເພື່ອຈະຝັງເສົານັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເພາະວ່າມື້ອື່ນກະເປັນມື້ສັນວັນດີ ຫຼືວ່າວັນງາມເນາະ ພໍ່ແມ່ພີ່ນ້ອງເນາະ ເຂົາເຈົ້າຈະຍໍ ຫຼືວ່າຈະຕັ້ງເຮືອນເທວະດາເນາະ ມື້ອື່ນເນາະ ພີ່ນ້ອງເນາະ. ປາຕິໂທ ພຸ້ນນະ ຊ່າງເພິ່ນກຳລັງເຮັດໜ້າທີ່ໃຜມັນເລີຍພີ່ນ້ອງ ຜູ້ໜຶ່ງກະກົບ ຜູ້ໜຶ່ງກະຢ່າງເຊືອກ ຜູ້ໜຶ່ງກະຕອກເນາະ ພໍ່ແມ່ພີ່ນ້ອງເນາະ. ໂທ້ ເມື່ອກີ້ນີ້ຝົນຕົກ ຫາກະເຊົ້ານີ້ ແລ້ວກະຍໍເສົາ ຕີນເສົານຳ ແມ່ນໄງ ຕີນເສົາມາຍໍ ປໍ ພຸ້ນ ເຮືອນກະຢູ່ພຸ້ນແຫຼະພີ່ນ້ອງເອີຍ. ຮຽບຮ້ອຍ ເຂົາເຈົ້າຕອກ ມື້ອື່ນຕອນເຊົ້າ ເຮົາກະຈະຍໍເນາະ. ມາ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເອີຍເນາະ. ມາອັບເດດຂ່າວສານຄືເກົ່າຄືເດີມພີ່ນ້ອງເນາະ ທາງບ້ານເທວະດາ ບ້ານເທວະດານີ້ ບ້ານສູງສຸດ. ບັດນີ້ ສະບາຍດີນ້ອງເອີຍ ມາແລ້ວບໍ່ບັດນີ້? ໂດຍ ສະບາຍດີບ່າວໂກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂອ້ຍ ໂດຍ ເປັນຈັ່ງໃດບັດນີ້ ເຊົາແລ້ວບໍ່ ຫຼືຍັງ? ຍັງ ແຕ່ວ່າຢາກມາເບິ່ງ. ຢາກມາເບິ່ງ. ໂດຍ. ແຕ່ເຂົາວ່າສົ່ງນ້ຳເກືອບໍ່? ໂດຍ. ເບິດແລ້ວບໍ່ ຫຼືຍັງນ້ຳເກືອ? ເບິດ ເບິດ ພໍດີຈຶ່ງອອກມາ. ໂດຍ. ມາເບິ່ງບ້ານແມ່ນ້ອງເອີຍ ກໍມາກຽມ ເຂົາເຈົ້າມາຕັ້ງເສົາເນາະ ນ້ອງກໍຢາກມາເບິ່ງ ວ່າຢາກເຫັນຄືກັນພີ່ນ້ອງເອີຍ. ໂດຍ. ຜູ້ໄປຢູ່ຮົ່ມພຸ້ນເດ້ ຈະນອນເປັນໄຂ້ເດ້ ຝົນຕົກອີກເດ້ນີ້ເດ້. ບາດນີ້ ເອົ້າ ເອົ້າ ນ້ອງຮານກໍມາອີກບາດນີ້ ເອົ້າ ສະບາຍດີເດ້ ສະບາຍດີເບິດທຸກຄົນເດີ. ສະບາຍດີແມ່ນ້ອງສາລີ ແລ້ວກໍນ້ອງແກ້ວສີພີ່ນ້ອງ. ໂດຍ ສະບາຍດີເບິດທຸກຄົນ. ຜູ້ໃຫຍ່ສ່ຳກັນແທ້ບັດນີ້ ອ້າຍ ມັນສູງສ່ຳກັນ ໃຜສູງກວ່າ ແທກເບິ່ງ ແທກເບິ່ງ ໃຜສູງກວ່າບັດນີ້. ໂອ້ຍ ກິນຂາດຮ້ອຍແລ້ວເກີບນ້ອງຮານ ເຫັນບໍ່? ໂອ້ຍ ຜູ້ໃດໄດ້ສູງກວ່າໄດ້ບັດນີ້ ໃຫ້ນ້ອງ ນ້ອງແຄວຊີສູງກວ່າບັດນີ້. ກໍຍ້ອນນ້ອງຮານໃສ່ເກີບສັ້ນສູງກໍຍັງບໍ່ສູງບັດນີ້ພີ່ນ້ອງເອີຍ. ມາອັບເດດຂ່າວສານເບິ່ງຊ່າງເພິ່ນແທກຕີນພີ່ນ້ອງບັດນີ້. ສະບາຍດີບ່າວນົງ. ສະບາຍດີເດີ. ເຮັດຫຍັງຢູ່ນີ້? ກຳລັງຕັດຄລິບຢູ່. ຕັດຄລິບບໍ່? ໂດຍ. ໂອ້ ຕັດຄລິບພີ່ນ້ອງເອີຍ. ແຕ່ງຄົນເລີຍພີ່ນ້ອງເອີຍ. ເບິ່ງແຕ່ຕີນຕິ. ພຸ້ນນະ ບໍ່ວ່າແຕ່ເຈົ້າດອກພີ່ ຂ້ອຍຄືກັນຢູ່ນີ້. ມາບຸ ລຸຍເລີຍພີ່ນ້ອງເອີຍ. ມາບຸບ່ອນບ້ານເທວະດາພີ່ນ້ອງເອີຍ. ເທວະດາກໍຍ່ຽວເລີຍຢູ່ ເອີຍເນາະ. ເທວະດານີ້ກໍຍ່ຽວເລີຍພີ່ນ້ອງເອີຍ. ເທວະດາກໍຍ່ຽວເລີຍ ເຮືອນເທວະດາເດ້ນີ້. ເສົາແທກເສົາ ກຽມຂຸດຂຸມຝັງເສົານີ້ເນາະ ພີ່ນ້ອງເນາະ. ນີ້ແຫຼະໜ້າເຮືອນນີ້. ໄປ ບໍ່ວ່ານ້ອງເບິ່ງນີ້ ຍັບ ອີຫຍັງ? ເສົາຕົວນີ້ ບ່ອນນີ້ເທີ ຮະ? ເພາະວ່າເຮົາຖົມມັນຫັ້ນເລີຍ ຢາກໃຫ້ມັນເລີຍ. ໃຊ່ ຢູ່ໃສກະຕ້ອມໄວ້? ອໍ ຍຶດແລ້ວ ຍຶດແລ້ວ. ນີ້ເດ້ ຕິດເສົາຢູ່ນີ້ ຈັງຫວະນີ້ ນີ້ຕິດເສົາ ພຸ້ນ ຍຶດແລ້ວ. ຕົວນີ້ເຂົາຍ່າງຊື່ໆບໍ່? ແມ່ນ. ເຂົາຊິຂຸດນີ້ ນີ້ ເຂົາຊິຂຸດນີ້ ນີ້ ຕີນເສົານີ້ ນີ້ ຢູ່ນີ້ບໍ່? ເອີ ຢູ່ນີ້ພີ້. ນີ້ສ້າງນີ້ບໍ່? ນີ້ເດ້ ຕາມນີ້ ນີ້ ເພິ່ນຄິດວ່າເສົາຢູ່ນີ້ພີ້. ເຂົາຂຸດ ພີ້ໃດ ເຂົາຂຸດນີ້ ເຫັນບໍ່? ໃນພຸ້ນ. ເຂົາສຽບ ບໍ່ເຄີຍ ຂໍໂທດຂໍອະໄພເດີ ຊ່າງທີມງານ. ເປັນຫຍັງ ບໍ່ເປັນຫຍັງ. ຈະໄປເວົ້າແລ້ວບໍ່? ເວົ້າແລ້ວ ຕອນເພິ່ນໄປສັກເຂົາ ເຂົາລືມ. ບໍ່ຂາຍ ດິນນີ້ບໍ່? ເກົ່າບໍ່ຂາຍ ບໍ່ຂາຍ. ໂຍ ເວົ້າຄວາມຈິງ ເພາະວ່າ ແຕ່ວ່າຕອນທຳອິດແຫຼະ ຕອນຂອງຕົວເອງ ພີ້ເດ້ ຊິມາຖ່າຍກະ ແຕ່ຍັງມາຫຼີທາງຫຼັງ. ຕອນທຳອິດຂອງຕົວເອງອີຕົ້ນ ລະວ່າຂາຍ ເພາະວ່າຍັງອີຕົ້ນ ແຕ່ວ່າຕອນນີ້ກະແບບ ຄັນຂໍອີກບໍ່ໄດ້ຂາຍ ຄັນທາງເທິງຫັ້ນຂາຍເບິດ ບັດເຂົາວ່າລາຄາເທົ່າໃດ ເວົ້າບໍ່ໄດ້ແລ້ວ ລະວ່າ ລະວ່າມີແຕ່ແທກເອົາຫັ້ນແຫຼະ ຊ່ຳແບບແທກເອົາ ລະວ່າເບິ່ງ ລະວ່າ 15 ແມັດກະ 18 ລ້ານຄືເກົ່າ. ຄືວ່າຊ່ຳນັ້ນແຫຼະ ບໍ່? ແລ້ວເຂົາເວົ້າວ່າເຈົ້າຊິຂາຍຊ່ຳໃດ ຄັນສົມມຸດວ່າເບິດເລີຍໄປຫັ້ນ ຢາກຮູ້ລາຄາ ເວົ້າບໍ່ໄດ້ ລະວ່າແທກ ລະວ່າຕ້ອງແທກ. ຄັນວ່າ 15 ແມັດກະ 18 ລ້ານຄືເກົ່າບໍ່? 18 ລ້ານ ເອົາໃສ່ໂລດໄດ໋ ພີ້ຂຶ້ນເທິງ. ໄດ້ເອົາໃສ່ ທາງນີ້ລາວບໍ່ຂາຍນີ້ ເຮົາເບິ່ງນີ້ ເຂົາວ່າທາງເທິງອີກ 5 ແມັດບໍ່ຂາຍບໍ່ ລະວ່າຂາຍເບິດເລີຍ ລະວ່າ. ຄືຍັງຫຼາຍຕິດິນເທິງ ເພາະວ່າ ເຂົາຢາກໄດ້ ສົງໄສວ່າເຂົາຄິດວ່າຄັນເບິດນີ້ ເພາະວ່າທາງເທິງມັນຍັງກວ້າງເດ້ ປະມານ 40-50 ແຫຼະ ປະມານນັ້ນແຫຼະ. 40 ລ້ານ. ບໍ່ໄດ້ ເພາະວ່າເຮົາຢາກໄດ້ໜ້ອຍໜຶ່ງຫັ້ນນະ. ເຮົາຢາກໄດ້ທາງນີ້ ເຮົາຢາກໄດ້ ເວົ້າແລ້ວ ເພາະວ່າເຂົາເທີນແບບເສັ້ນທາງ ແລ້ວກໍເຂົາຢາກເຈາະນ້ຳຫຍັງແດ່ ເພາະວ່າມັນຄັບ ແລ້ວກໍວ່າບໍ່ຂາຍ ລະວ່າຈັ່ງໃດກໍບໍ່ຂາຍ ລະວ່າຂໍໂທດຂໍອະໄພ ບໍ່ແມ່ນບໍ່ຢາກຂາຍ ລະວ່າ. ອັນນີ້ກໍຍ້ອນອີຕົ້ນ ລະວ່າຂາຍໃຫ້. ເອີ ບໍ່ເປັນຫຍັງ ກະຢ່າ ກະຢ່າ ລາວບໍ່ຂາຍກໍບໍ່ເປັນຫຍັງ ເພາະວ່າປົກກະຕິລາວເອີຍເນາະ ລາວບໍ່ຂາຍ ມັນຈະຂາຍໝົດເລີຍລະນະ ຢາກຂາຍ ຢາກຂາຍໝົດເລີຍ. ປົກກະຕິລາວ ເພາະວ່າ 5 ແມັດກໍບໍ່ຂາຍບໍ່ ບໍ່ ລະວ່າຂາຍເບິດເລີຍ. ມັນກໍຍາກລາວ ລາວກໍຂາຍໝົດເລີຍ ເພາະວ່າຄັນຂາຍເບິດລາຄາເທົ່າໃດ ເວົ້າບໍ່ໄດ້ ລະວ່າຕ້ອງແທກ ລະວ່າ. ເອີ ນັ້ນແຫຼະ ລະວ່າແທກ. ໂອເຄ ຊັ້ນນະ ບໍ່ຂາຍກະເຮັດຈັ່ງໃດ ກະຊ່ຳນີ້ຫັ້ນແຫຼະ ຊ່ຳນີ້ແຫຼະ. ຕາລາຍມື້ນີ້ ໂອ້ບ້າ ພີ່ນ້ອງເອີຍ ມາແທກເສົາ. ມາ ບາດນີ້ ບໍ່ມີເນາະ ເອົາສາຍໜ້ອຍຊ່ຳນັ້ນພໍເລີຍເສຍ. ແມ່ນຫຍັງ? ສາຍ ເອົາ ໄດ້ແຕ່ຊ່ຳນັ້ນບໍ່ ສາຍ? ໄດ້ແຕ່ຊ່ຳນັ້ນ. ເອີ ບໍ່ ຕົວນ້ອຍຫຼາຍກວ່າ. ເອີ ຕົວນ້ອຍຫຼາຍກວ່າ. ຖ້າບໍ່ພໍໃຫ້ບ່າວນົງລາວໄປຊື້ອີກ ໃຫ້ເຂົາໄປຊື້ອີກຈັກເສັ້ນໜຶ່ງເນາະ. ບ່າວນົງ ບໍ່ພໍເດ້ນີ້ ຊ່ຳນີ້ບໍ່? ຍັງບໍ່ພໍ. ສາຍ ເຊືອກ ເສົາ 70 ແມັດ. ກຽມບາດນີ້ ຈົກພ້າສ່ວນ ຢູ່ໃສ? ຈົກສ່ວນ ກຽມຂຸດ ກຽມຂຸດ ກຽມຂຸດບາດນີ້. 20 ແມັດ ເຂົາເຮັດໃຫ້. ກໍໜຶ່ງ 20 ແມັດ 20 ແມັດ. ຫັ້ນໄດ້ໃຫ້ນ້ອງໃສ່ ແລະ ນ້ອງແກ້ວສີຫັ້ນ ໃຫ້ນ້ອງແກ້ວສີຊື້. ໄປຊື້ອີກຈັ່ງໃດກໍຕ້ອງໄດ້ໃຊ້ດົນຢູ່ແລ້ວ. ທາງເບື້ອງນັ້ນສ້າງອີ່ຫຍັງລະ ແທກດ້ວຍສາຍຕາ. ອະໂຈ ອະໂຈ ເອົາເຮັດບາດ. ໄມ້ນີ້ຂ້ອຍຍອມ ບໍ່ປານໃດ. ຖ້າວ່າໄມ້ເສັ້ນນີ້ຂ້ອຍກົບຫັ້ນຍອມ ຕົວຊື່ນີ້ລະຂ້ອຍຍອມ. ຖ້າວ່າໄມ້ແປ້ນ ໄມ້ອັນນັ້ນໄດ້ ຂ້ອຍກົບ ໄມ້ຄ້າງຊື່ໆ ໄມ້ເສັ້ນນີ້ຍາກ ເພາະວ່າມັນຕ້ອງໄດ້ແທກ ຄັກແນ່ເດ້ ໂຕນີ້ແທກດ້ວຍສາຍຕາຄັກແນ່ເດ້. ອໍ ໂທ້ ນ້ອງ ເຮັດຈັ່ງໃດບາດນີ້? ເຮັດຈັ່ງໃດ ໄມ້ເອົາບໍ່? ເປັນມາເກົ່າ ເອົາເປັນແບບເລີຍຊະ. ຕາຍ ອັນນີ້ຈະໜ້ອຍຈະກະດີດຕອກ ດີດຕອກ ມັນຍາກເຈົ້າ ຂ້ອຍຄິດວ່າ. ຕ້ອງໄດ້ ມາພີ້ເລີຍບໍ່? ແມ່ນແຫຼະ ກະເທີນມາແລ້ວ ຈັກໜ້ອຍລົດອີ່ຫຍັງເຂົ້າມາອີກຊັ້ນ. ຄັນແນວນັ້ນກະບອກແນວນັ້ນກະສະບາຍຄືກັນ. ແມ່ນແລ້ວ ດິນເຂົາອີກບໍ່ນະ. ສ່ຳນີ້ບໍ່? ແມ່ນໆນະ. ລາວຍັງກົບຢູ່ ມີແຕ່ເຮົາອັນກ່ອນກໍໄດ້. ຮອດຫັ້ນແຫຼະ ຕ້ອງໄດ້ຈ້ຳຮອດນະ. ເອີຍ ພີ່ນ້ອງເອີຍ. ຮຶບ ໄປເບິ່ງ ອາຍຸ ເຂົາຊິວ່າຊ່າງພວກນີ້ມັນມາແຕ່ໃສວະ ມັນຕີແບບໃດວະ? ເອົາ ເຂົາກໍງົງເຕີບແຫຼະ ງົງນະ ອ່ານຄອມເມັນນັ້ນແຫຼະ ມັນຊິຕີແບບໃດ ເຂົາຊິ ຊ່າງອັດຕະໂນມື. ເພາະວ່າແບບນີ້ກໍແລ້ວແຕ່ຜູ້ຖະໜັດ ພີ່ນ້ອງເອີຍເນາະ. ເລື່ອງຊ່າງນີ້ເອີ້ນວ່າຄວາມຮູ້ມັນ 108 ປະການ ເອີ້ນວ່າເລື່ອງຊ່າງມັນບໍ່ຄືກັນເນາະ. ເຈົ້າຊິເຮັດມາ 400-500 ຊັ້ນກໍຢ່າ ຄວາມຮູ້ມັນບໍ່ໄດ້ ຮຽບຮ້ອຍ ບາດນີ້ເລີ່ມມີແດດອອກມາແລ້ວບາດນີ້. ໂອ້ໂທ້ ໝ່ອງນີ້ ລົບເບິດພຸ້ນນະ. ກ່ຽວໄປປຶບ ເອົາ ສົມມຸດວ່າຊິສ່ຳໃດ ເປີດ ພໍດີບໍ່? ເອົາໄປ ຈົມເລີຍບໍ່? ດຽວກ່ອນ ຈັກໜ້ອຍ ຈົມເລີຍກໍໄດ້ຄືກັນ. ຈົມບໍ່? ຈົມ ຈະແຈ່ວໄດ້ບໍ່? ຫຼັງນີ້ ໂອ້ ຈົມມາ. ໂອ້ຍ ໂອ້ ເສື້ອ ຢູ່ນັ້ນ ໂອ້ ເສື້ອ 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 ໂອ້ ຢູ່ໝາ ຢູ່ນີ້ແຫຼະ ຢູ່ນີ້ແຫຼະ ບໍ່ໄດ້ກອກ ບໍ່ໄດ້ ປອກໆ ຢູ່ນີ້ແຫຼະ ເຊີມ ໂອ້ຍ ເສື້ອເຈົ້ານີ້ ສະເພາະດອກ ແຂງຈິງໆ ເກັ່ງ ສົມມຸດຊື່ລີງ ຊື່ ເກັ່ງ ເກັ່ງ ສຸດຍອດ ເກັ່ງຫຼາຍ ເຫາະຄືລີງເລີຍ ປຸບປັບ ປຸບປັບ ໄດ້ເດ້ນະ ເຈົ້າວ່າຕິເສຍດາຍເດ້ ບໍ່ມີລູກສາວຈ້ະ ບໍ່ໄດ້ນະ ເສື້ອ ຕັ້ງໄວ້ຊື່ໆນະ ເອີ ຫັ້ນແຫຼະ ສົມມຸດນະ ບໍ່ຕ້ອງອັນນັ້ນ ຕັ້ງໄວ້ເຮົາກໍຂີດແລ້ວ ໝ່ອງເຮົາຊິອັນນັ້ນຫັ້ນນະ ຕີນມັນນະ ຂີດ ຂີດແລ້ວແຫຼະ ມັນເຂົ້າສາກເລີຍທາງນີ້ ບໍ່ ເຮົາມາແປະອັນນັ້ນຊື່ໆ ໂອ້ ໃຫ້ມັນ ຕົງຫັ້ນນະ ຈັກໜ້ອຍເຮົາກໍຍ້າຍມັນງ່າຍເລີຍນະ ຫັ້ນແຫຼະ ເບລ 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 ບັດນີ້ເຮົາກໍຍິງເອັນເຮົາແຕ່ພຸ້ນ ແກລັບມາພີ້ ເອີ ມາ ເອົາອີກ ເສົາ ໄປບໍ່? ເອົາ ພໍດີຈັບ ອັນນັ້ນລະບ່ອນ ບໍ່ ບໍ່ ເອົາຜູ້ຊາຍ ເນາະ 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 ເບິ່ງ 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 ຜູ້ຍິງຢູ່ໃນມົດລູກ ເຫັນວ່າໄດ້ລູກຫຼາຍກໍເລີຍ ກາງເລີຍ ຢ່າເຮັດເດ້ ມາ ມາ ຜູ້ຊາຍກໍຫຼາຍຢູ່ ຄືວ່າຕົວນີ້ກໍຍ້າຍໄປພຸ້ນອີກບ່ອນໄກນີ້ ບ່ອນ ໃສ່ ໃສ່ ຫັ້ນແຫຼະ ບ່ອນຫັ້ນ ຢູ່ຫັ້ນແຫຼະ ເອີ ຢູ່ຫັ້ນແຫຼະ ໂອ້ ຄົນແຮງອັນນັ້ນຢູ່ວາງຢານີ້ນະ ຄົນແຂງແຮງ ຍັງລົ້ມຢູ່ເນາະ ໂອ້ ຍັບມາພີ້ ເບິ່ງ ນີ້ຍັບຕົວນີ້ ເອີ ເອົາ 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 ເຮັດ ເຮັດ ເອີ ເອີ ມັນມອດແລ້ວພຸ້ນ ໄປໄດ້ ກົດລະບໍ່ ກົດຄ້າງລະບໍ່ ກົດຢຸດໄປ ຫັ້ນແຫຼະ ແລ້ວ ງ່າຍເລີຍ ມັນໜັກ ມັນໜັກເບິ່ງນີ້ ມັນໜັກເບິ່ງນີ້ ມັນໜັກໄມ້ ອຶບ ປາ ໂອເຄ ມັນໜັກເບິ່ງໄມ້ເດ້ ເຂົ້າໃກ້ໆ ກໍຊິເລີຍ ປາລົງໃສ່ຫັກ ໂອ້ຍ ບໍ່ໄດ້ວ່າບຸນເລີຍ ເອົາ ເບິ່ງນີ້ໄດ້ຢູ່ ເບິ່ງນີ້ ແຕ່ເບິ່ງຂວານີ້ບໍ່ໄດ້ ບໍ່ໄດ້ ໃສ່ທາງໃດ ຍໍບໍ່ໄດ້ ຍັງ ເປັນແງກອີກແລ້ວນະ ເບິດໄມ້ ເບິດແລ້ວ ຂະຫຍັນເບິດແລ້ວບ່າວນົງເອີຍ ຊິເອົາອັນນັ້ນຊະບໍ່ ມັນມີຕົວແນວດາມຈັບຢູ່ ເຂົ້າໄປຢູ່ບໍ່ລົດ ອໍ ໄດ້ແລ້ວ ໂອ້ ມັນອັນນັ້ນ ມັນຮ້ອນ ເພາະມັນຮ້ອນ ໂຕ ທາງນັ້ນຟັງເລີຍຢູ່ ເພງອັນໃດກໍໄດ້ ເພງສັງ ກັນເຈົ້າບໍ່ຮັກຊິລົມເຮືອຫຍັງ ຟັງເລີຍຢູ່ທາງ ພີ່ນ້ອງເອີຍ ໄດ້ຍິນຢູ່ແວບໆ ແວບໆ ເພງຂອງບ່າວຕຽງທອງນີ້ແຫຼະ ພີ່ນ້ອງເອີຍເນາະ ແຕ່ວ່າຕອນນີ້ເຂົາໄດ້ຍິນເພິ່ນວ່າຄົນອື່ນຈົດລິຂະສິດແລ້ວ ເຮົາກໍບໍ່ຢາກໃກ້ຄືກັນນະ ຢ້ານຄືກັນ ໂອເຄ ນີ້ເຄຍຕົວນັ້ນອອກຫັ້ນ ເຄຍຕົວນັ້ນ ຍັງໄມ່ເສັດຫັ້ນ ບໍ່ ເອົາຕູດໄປພຸ້ນນະ ໄດ້ແລ້ວໄມ່ເສັດ ຕົວນີ້ຍັງມານີ້ ເອີ ອັນນີ້ຊື້ກັບຕົວນັ້ນໄປ ໄດ້ບໍ່ ຕົວນັ້ນຍັງມານີ້ ກໍຍັງມານີ້ແຫຼະ ຕົວນີ້ນີ້ ເພາະວ່າຕົວເທິງເປັນຫຼັກແມ່ນບໍ່ ຈະເຮັດ ໄປ ໃສ່ເຊືອກ ເດ້ ນຳນ້ອງ ເອົາໝົດ ເອົາ ເຈົ້າຄົນມາ ຮັລໂຫຼ ທາງນັ້ນເອົາສຽງເພງລົງແດ່ເດີ ເຮີ້ຍ ບໍ່ເປັນຫຍັງດອກ ຕິດ ບ່າວເມກລາວວ່າ ເຂົາຈົດເພງເດ້ ເອີ ເພງບ່າວຕຽງຫັ້ນແຫຼະ ຂ້ອຍຖາມກີ້ນີ້ ໂອ້ ເຂົາຈົດນະ ເຂົາຈົດເພງຕົວນີ້ ເອົາ ເຮັດ ພີ່ນ້ອງເອີຍ ໄດ້ເດີ ຕິດລິຂະສິດ ກາງຄະນະເລີຍ ກາງເລີຍ ແມ່ນ ບໍ່ແມ່ນບ່າວຕຽງຈົດ ແຕ່ຄົນອື່ນຈົດ ນີ້ແຫຼະ ໂອເຄ ໂອເຄ ທາງນີ້ແຫຼະ ເອີ ໂອ້ຍ ຫຍັບໄກເດ້ ທັບລົງນີ້ ຕີນແປເລີຍ ກໍຢ່າໄປຢູ່ໃກ້ມັນຕິ ຢູ່ໃກ້ມັນ ໄປຫຍອກມັນຕິ ໄປຫຍອກມັນ. ຢ່າໄປຫາຫຍອກກັບຂອງແຂງເດ້ເນາະ. ເອົາ ເຮັດບາດນີ້ ໜັກບໍ່? ໜັກ ບໍ່ ເບົາ ລອງເບິ່ງ ວ່າລິ້ນບຸນບັ້ງໄຟຫັ້ນແຫຼະ. ຮຶບ ໂອເຄ ໃຫຍ່ເຕີບເດີ ເອົາໄມ້ອັນນັ້ນເດ້ ໃສ່ເລີຍ ໄມ້ເອົາໄປໃສ່ເບິດ ຊິຄ້ຳມັນຂຶ້ນ ຢູ່ສູງ. ຕັດກົກເພໃຫ້ຈັນ ຜູ້ ນີ້ໆໆ ອາຈານ ບໍ່ສາກບໍ່? ມັນບໍ່ສາກ ກູ້ມາກໍໄດ້ ໄວ້ກ່ອນ ມັນຕ່ຳ ມັນກຳນີ້ ເຈົ້າສາກບໍ່? ຮະ? ເຈົ້າສາກບໍ່? ອີຫຍັງ? ສາຍໄຟຕົວນີ້ ສາກ ກູ້ໂລດ ກູ້ໂລດ ບໍ່ເປັນຫຍັງ. ກູ້ມາໄວ້ຢູ່ນີ້ກ່ອນ. ມັນເກະກະບໍ່? ເອົາ ຖອດອອກ ນ້ອງແກ້ວສີ ນ້ອງຮານ ນ້ອງອີຫຍັງຢູ່ຫັ້ນ ຖອດອອກໂລດ ປັກຫັ້ນ ຊິກູ້ມັນນີ້ ປັກໄຟນີ້ ຖ້າຊິກູ້ ຖ້າບໍ່ກູ້ກໍຍັງໄດ້ ກໍບໍ່ເປັນຫຍັງ. ເອົາໄມ້ໃສ່ ຖື ນີ້ໆ ດຽວເຮົາຊິອັນນີ້ເອງ. ມຶງລອງຈັບຜູ້ຊ່ຽວຊານ ເອົາ ຄືເກົ່າແຫຼະ ມັນບໍ່ແມ່ນຄືມັນເອງ. ເອີ້ນກົງ ມາລຳມາລອຍ ລຸງໂຄດເດີຈັກ. ເບິດລະ ເບິດແຮງລະຊຸມນີ້ ໄດ້ລະ ມັນຍາກວ່າ ຈະປັກຈັບບໍ່ ແຕ່ກໍຕາມນີ້ ມັນຍັດຕົວນີ້ນີ້ຄັບ ດ້ານແນ່ນອນ ມາດຕະຖານ ຢ່າຊູນກໍພໍ ຊື້ປັບ ຊື້ກໍຊື້ປັບ ຊູນມັນບໍ່ໄດ້. ບໍ່ອີກ ບໍ່ອີກ ມາລະ ບັກ ໃຫ້ມັນຈ້ຳປຽກ ຖືກແລ້ວ ຖືກແລ້ວພຸ້ນນະ ບັດນີ້ ໝູນໄວ້ ແມ່ນບໍ່? ເບິ່ນ ຖືກແລ້ວບໍ່? ພາສາເຮົາເອີ້ນເບິ່ນໆ ໜູເດ້ ໜູບໍ່? ແມ່ນແລ້ວ ໜູແລ້ວ ອັນນີ້ເບິ່ນໆ ຖືກແລ້ວບໍ່? ພໍ ແມ່ນແລ້ວ ແມ່ນແລ້ວ ຮະ? ພໍ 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 ໂອ້ ເບິ່ນ ພໍ ພໍ ເຈົ້າເບິ່ນ ແມ່ນເບິ່ນ ເບິ່ນ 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 ບໍ່ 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 ເບິ່ນ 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 ໂອເຄ ໄດ້ແລ້ວ ຈັກໜ່ອຍ ມີແຕ່ຂຸດ ສະຫຼະເອິນ ຕະບໍເປັນເບິ່ນ ເບິ່ນ ມາ ປູດມາ ແບບບໍ່ຕ້ອງໃສ່ເມັດ ໃສ່ໄມ້ເອົາ ກໍເບິ່ນເນາະ ເບິ່ນນັ້ນແຫຼະ ທຳແລ້ວພາກກາງເບິ່ນ ບໍ່ໄດ້ ເຂົາຕ້ອງຫຼິ້ນສຽງໃດ ເບິ່ນ ເບິ່ນ ແມ່ນບໍ່ ເບິ່ນ ອັນເບິ່ນຈັກໜ່ອຍວ່າເມົາ ເບິ່ນ ຍັບໄປລະ ຕີນບຽດໄປ ຢອມ ພໍດີ ມື້ອື່ນເອົາຄົນສູງໆເດີແຈ້ວເອີຍ ເອົາຄົນສູງໆມາເດີ ມື້ອື່ນເດີ ບໍ່ເຖິງໃດ ໂອເຄ ຕີນເສົາກໍສູງໄດ ແມັດ 70 ພຸ້ນ ແມັດ ເປັນຫຍັງເຂົາຍັງບໍ່ສູງ ຮະ ໄດ້ກັນນະ ອີຫຍັງ ຄົນລາວເຮົາມີແຕ່ຄົນເຕ້ຍໆ ບໍ່ເອົາຝຣັ່ງເນາະ ຕາຝຣັ່ງເດີ ຕາຝຣັ່ງມາເດີ ມາຍໍເຮືອນນີ້ ໄປ ບໍ່ສ່ຳພວກອາເຍີຍໄດ້ ສຳເຮົານີ້ກໍເຫຼືອເຟືອແລ້ວ ເອົາໄມ້ເອົາມາ ໄມ້ນີ້ ແລ້ວກໍມາເປິໃສ່ນີ້ ແລ້ວກໍເອົາເສົາກາງເຂົ້າ ມັນພໍດີກັນແລ້ວ ໂອເຄ ເຂົ້າ ອ້າຍ ເລີຍ ໂອເຄ ອ້າຍໃຜ? ຮະ? ນີ້ບໍ່? ບໍ່ມີ ບໍ່ມີ ພໍດີປາກຕົວນັ້ນເດ້ ຜູ້ບ່າວ ຜູ້ບ່າວໃຜລະບັດນີ້ ສີ່ຄົນ ຜູ້ບ່າວຫານ ຜູ້ບ່າວນ້ອງກຽວ ເຊືອກນີ້ນະ ມັນຕຳເຊືອກ ກໍປ່ອຍ ໂອ້ ໄງຕິຜູ້ບ່າວເມົາເຂົາວ່າ ກໍໄມ່ຕ້ອງເມົາເຂົາວ່າ ມາ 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 ຫຼີກ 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 ບໍ່ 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 ເອົ້າ ບໍ່ກໍໄດ້ ເອົາງານເກົ່າພຸ້ນແຫຼະ ເກົ່າ ອຸແຕ່ຍິນຄືສັນເນາະ ເອົາ ເອົາ ບັດນີ້ປິ່ນ ຫຍັບຕູດໄປພຸ້ນ ຢ່າໃຫ້ມັນຖືກເຊືອກເນາະ ພໍແລ້ວ ແມ່ ໄດ້ບໍ່? ໄດ້ ສ່ຳໃດສ່ຳໜຶ່ງກໍໄດ້ນະ ເພາະວ່າເຮົາ ສ່ຳໃດສ່ຳໜຶ່ງກໍໄດ້ ເພາະວ່າ ພໍດີ ພໍດີໄດ້ແລ້ວ ບັດລະຈຶ່ງອັນ ໄປ ເອົາອີກຄືເກົ່າ ເອົາຄືໃໝ່ເດ້ ຄັ້ງນີ້ກໍໄດ້ ເຢກຳນະ ກູໄລໂລ ປ່ຽນກາງເກງ ເບິ່ງໃນເມືອງນອກເນາະ ບັດນີ້ເນາະ ຫຼາຍແທ້ນະ ໂອ້ ມາດຕະຖານເກີນ ຊ່າງເຮົານີ້ ແລ້ວແມ່ນບໍ່? ແລ້ວ ພໍດີແລ້ວ ເອົ້າ ຍໍເສົາບາດນີ້ ເອົາເລີຍ ຍໍເລີຍ ຍໍເລີຍເນາະ ແລ້ວ ແລ້ວ ຈັກເບື້ອງໃດໄດ້ຊິລົງກ່ອນ ໄປ ໄປ ໄປຍໍ ພຸ້ນ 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 ນຳບ່າວໜຸ່ມພຸ້ນໄປຍໍ ມີແຕ່ຂຸດແປງບັດນີ້ ສາກເຮົາກະເອົາເຊືອກເອົາ ບັດ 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 ບັດນີ້ ໂຕຂີດໄວ້ໄດ໋ ມັນບໍ່ຂີດບໍ່ໄດ້ ດີເດ້ ບ່າວຕຽງໂອນເງິນມາໃຫ້ກໍ 5 ລ້ານເນາະ ຄັນບໍ່ນີ້ບໍ່ມີເງິນແລ້ວຊື້ເສົາ ເອົາຖືແດ່ ມາຍ້ອນຊົງເມົາຊິກະໄລ ນ້ອງມາຖືອ້າຍແດ່ໄດ້ບໍ່? ໄດ້ ຢ່າໄປ ມັນ ຕ້ອງຂີດເດ້ພີ່ນ້ອງ ໂອ້ ເຈັບແຂນເລີຍ ເຈົ້າກໍໄວ້ໃຈຊ່າງຂະໜາດ ເອົາຍ່າງໜ້ອຍ ມາ ກິນຍັງບໍ່ເລີຍ ແນັກ ແນັກ ກໍເກງ ບໍ່ເຫັນດອກ ເອົາ ກິນທ່ານາກາເຕ້ພຸ້ນ ໝອກໄຜ່ ຕົກແຕ່ເບົາລົງຜູ້ດຽວ ຕ້ອງຕັ້ງຕົ້ນໃສ່ພຸ້ນເດ້ບວກ ມາເບິ່ງແລ້ວນະ ແຕ່ເພິ່ນລົງແຕ່ນີ້ ແຕ່ລົງແຕ່ນັ້ນບໍ່ ເບິ່ງດູມັນບໍ່ ບໍ່ພາດບາດນີ້ ບາດນີ້ວ່າຈະດີໃຈ ເພິ່ນຈະໄປເອົາໂທລະສັບຕົວນັ້ນມາເບິ່ງ ຮອດໃສ່ເລີຍ ໂຫຼດຄລິບ ໂຫຼດເຂົ້າເຄື່ອງ ເມື່ອຍພີ່ນ້ອງເອີຍ ເອົ້າ ເປັນຫຍັງເຮີ້ຍ? ໃສ່ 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 ໄປເຮັດທ່າໃດ? ເອີ ໃສ່ ອ້າຍ ຊິຕົກບໍ່ນັ້ນໃດ? ໂອ້ຍ ເນາະ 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 ພໍໄດ້ໄປຕົກອີກ ມັນຈະເຖິງ ເປື້ອນໝົດ ຂອງແທ້ ເປື້ອນໝົດ ມື້ແລງເມຍຮ້າຍແລ້ວ ມື້ແລງນີ້ ລົມຊື່ໆກັນ ເມຍຊິຮ້າຍ ຈັກຊິວ່າແຫຼະ ເມຍຊິວ່າໄປ ຜົວໄປເກືອກຂີ້ຕົມຢູ່ໃສ? ພີ່ນ້ອງເອີຍ ພຸ້ນນະ ປາໂທ້ ຂອງແທ້ ໂທລະສັບກໍບໍ່ເຫຼືອເດ້ ໂຫດເກີນ ປາໂທ້ ຄັກບໍ່? ສຸດຍອດ. ຂ້ອຍກຳລັງຈັບບໍ່ທັນຊື່ໆ ເມື່ອກີ້ນີ້. ໄດ້ຊັອດເດັດເດີ ໄດ້ຊັອດເດັດແລ້ວຈ້ະ. ມັນໄດ້ແຕ່ຮູບພາບຫັ້ນຕິ ຮູບພາບມັນທັນຢູ່. ແຕກດອກ ໂທລະສັບຂອງແທ້ ເປື້ອນນັ້ນຕິ ເບິ່ງຕິ ປານຄົນໄປດຳນາແລ້ວນີ້ ເມືອໄດ້ເມຍຮ້າຍວ່າຈັກ ພຸ້ນນະ. ເອີຍ ລົມຊື່ກໍເມຍຊິຮ້າຍເນາະ ແຕ່ວ່າເມຍວ່າໄປເກືອກຂີ້ຕົມຢູ່ໃສເດ້. ໂຫດເກີນນ້ອງເອີຍ ບ້ານເທວະດາເຮົານີ້ ພຸ້ນນະ. ລຸຍຕໍ່ພີ່ນ້ອງເອີຍເນາະ. ນີ້ ປະມານນີ້ແຫຼະພີ່ນ້ອງເອີຍ ເສັ້ນທາງ ທາງຂຶ້ນ ປາໂຕ ມີແຕ່ຂີ້ຕົມໄປໝົດເລີຍພີ່ນ້ອງເອີຍ. ນີ້ ທຸ່ງນີ້ກຽມຍໍເນາະ ພໍ່ແມ່ພີ່ນ້ອງເນາະ ກຽມຍໍບ້ານໜອງສາລີ ຫຼືວ່າບ້ານເທວະດານັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ທຸ່ງນີ້ກຽມຍົກກຽມຍໍ ຫຼືວ່າກຽມຕັ້ງນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະ ຂອບອົກຂອບໃຈເດີ FC ທຸກທ່ານເນາະ ທີ່ຮັບຊົມຄລິບບ່າວໂກແຕ່ຕົ້ນຈົນຈົບເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາກໍມາກັບບ່າວນົງຄືເກົ່າພີ່ນ້ອງເອີຍ ມາອັບເດດຂ່າວສານໃຫ້ພີ່ໃຫ້ນ້ອງໄດ້ຮັບຊົມທາງບ້ານໜອງສາລີພີ່ນ້ອງເອີຍ. ໂອ້ ກໍດີອົກດີໃຈເທິງເກືອກຂີ້ຕົມນຳກັນພີ່ນ້ອງເອີຍ. ປ້າ ພຸ້ນ ເບິ່ງມືພຸ້ນ ເປື້ອນໝົດເລີຍພີ່ນ້ອງເອີຍ ເທິງຝົນຕົກ ເທິງແດດຮ້ອນ ຕອນເຊົ້າກະແດດຮ້ອນ ຕອນແລງກໍຝົນຕົກ ຄືຈັ່ງຊີ້ແຍະໆ. ໂອ້ຍ ພີ່ນ້ອງເອີຍ ຄລິບນີ້ກະບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເນາະ. ໂອເຄ ຄລິບນີ້ກະບ່າວໂກຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.